ພີ່ນ້ອງ ມື້ນີ້ພີ່ນ້ອງ ຢຳປາກະປ໋ອງ ບໍ່ແມ່ນພີ່ນ້ອງ ຢຳໜັງງົວພີ່ນ້ອງນີ້ ແຊບໆ ພີ່ນ້ອງເອີຍ ຢຳໜັງງົວພີ່ນ້ອງ ຄິດວ່າຢຳປາກະປ໋ອງ ລືມ. ອັນນີ້ກໍໝາກພິກພີ່ນ້ອງ. ໃສ່ເນາະ. ໃສ່ເລີຍພີ່ນ້ອງ. ແລະນ້ຳພີ່ນ້ອງ. ໃສ່ ຈ້ະ ເກີມາ. ແກງແຊບໆ ພີ່ນ້ອງ. ຕໍ່ໄປໃສ່ຜັກຫອມພີ່ນ້ອງ ນີ້ ກຣາດ ຈຳໆ. ອັນນີ້ກໍໝາກນາວພີ່ນ້ອງ ໝາກນາວເລມອນ ເບິ່ງສີມັນ ນີ້ ສີເຫຼືອງ ອັນນີ້ໃສ່ເລີຍ. ແລ້ວກໍເຮົາມາປຸງນຳກັນເນາະພີ່ນ້ອງ. ນີ້ກໍ ເຂົ້າຂົ້ວ ເຂົ້າຂົ້ວນີ້ພີ່ນ້ອງ. ເຈາະນຳ. ໂອ້ ໃສ່ຫຼາຍໆໂລດພີ່ນ້ອງ ໃຫ້ມັນແຊບເນາະ. ນີ້ ແລ້ວກະໃສ່ເກືອເນາະພີ່ນ້ອງ. ໂອ້ ບໍ່ແມ່ນ ຜົງຊູລົດ ພາສາໄທເອີ້ນ ພາສາລາວວ່າແປ້ງນົວ. ໃສ່ຫຼາຍໆໂລດ ໃສ່ຫຼາຍໆໂລດ. ແລ້ວກະອັນນີ້ເກືອພີ່ນ້ອງ ໃສ່ໜ້ອຍເນາະ ເກືອເນາະ ແລ້ວກະໃສ່ນ້ຳປານຳ ຢ້ານມັນເຄັມ. ສ່ຳນີ້ພໍ. ແລ້ວກະໃສ່ນ້ຳປາພີ່ນ້ອງ. ແລ້ວກະນີ້ບີບນ້ຳໝາກນາວ ນ້ຳໝາກນາວເລມອນເນາະພີ່ນ້ອງ. ມີໃນ ນີ້ບີບເລີຍ ພໍສ່ຳນີ້ ຢ້ານມັນເປັນໄລ ມັນຈະສົ້ມໂພດພີ່ນ້ອງ ແລ້ວກະຄົນ ໂອ້ ມີລູກໝານຳສອງຄົນພີ່ນ້ອງ ສອງໂຕເນາະ. ແລ້ວກະຄົນໆ ພີ່ນ້ອງ. ໂອ້ ເປັນຕາກິນເນາະພີ່ນ້ອງ. ອັນນີ້ຄືຢຳໜັງງົວພີ່ນ້ອງ. ລອງຊີມກ່ອນເນາະພີ່ນ້ອງ. ບໍ່ພໍຄິວ ໂອ້ ໃສ່ນ້ຳນີ້ກໍໄດ້. ຄົນໃຫ້ມັນເຂົ້າກັນ. ຂາດປານນັ້ນ ຂະໜົມ. ຈະເກົ້າ ໜຶ່ງ ໜຶ່ງ ແລ້ວກໍແປດ ແປດ ຈົບແລ້ວ. ນີ້ພີ່ນ້ອງ ເສັດຮຽບຮ້ອຍແລ້ວພີ່ນ້ອງ ການທຳເມນູຂອງບ່າວຕຸກຕາເນາະ. ນີ້ ເປັນຕາກິນຢູ່ເນາະພີ່ນ້ອງ. ລອງຄອມເມັນມາເນາະ ວ່າອາຫານຂອງບ່າວຕຸກຕາຈະແຊບຫຼືບໍ່ແຊບ. ບໍ່ແມ່ນຊຸບ ຢຳເນາະພີ່ນ້ອງ ຢຳໜັງງົວ. ເອົາ ຄລິບນີ້ຂໍລາໄປກ່ອນເນາະພີ່ນ້ອງ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍ FC ຝາກກົດໄລກົດແຊເນາະ ກົດຊັບສະໄຄຣ ເພື່ອຈະເປັນກຳລັງໃຈຂອງບ່າວຕຸກຕາ ແລະ ອີ່ແມ່ ແລະ ບ່າວຊຽນ ບ່າວສິດຍານເນາະ. ເອົາ ຄລິບນີ້ຂໍຄຳວ່າຂອບຄຸນ ຂອບຄຸນຫຼາຍໆ FC ທັງປະເທດໄທ ແລະ ຂອບໃຈ FC ທັງປະເທດລາວ. ເອົາ ຄລິບນີ້ຂໍ